ນ້ຳໃຈວັນຊາດທີ 2 ທັນວາ ໝັ້ນຍືນ. ເຮົາ ພົນໂທ ຄຳລຽງ ອຸທະເກສອນ ລັດຖະມົນຕີກະຊວງປ້ອງກັນປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ລາຍງານສະຫາຍ ບຸນທອງ ຈິດມະນີ ຜູ້ປະຈຳການຄະນະເລຂາທິການສູນກາງພັກ ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ການກະກຽມກອງກຳລັງເດີນຂະບວນສວນສະໜາມ ທຸກພາກສ່ວນໄດ້ສຳເລັດ. ຕໍ່ໄປນີ້ ຂໍອະນຸ